ພາຍຫຼັງເສັດສິ້ນພິທີເຊັນບົດບັນທຶກມອບຮັບ ແລະ ພິທີທາງສາສະໜາຂອງລາວໃນມື້ຜ່ານມາ, ມາໃນຕອນເຊົ້າຂອງວັນທີ 25 ພຶດສະພາ 2025 ຢູ່ທີ່ສະໂມສອນປົກຄອງແຂວງບໍລິຄຳໄຊ, ຄະນະປະຕິບັດງານພິເສດແຂວງບໍລິຄຳໄຊ, ນະຄອນຫຼວງສາທາລະນະລັດປະຊາທິປະໄຕປະຊາຊົນລາວ, ແຂວງຮ່າຕິ່ງ, ສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຈຸດທູບບູຊາຄັ້ງສຸດທ້າຍຕໍ່ພິທີເຄື່ອນຍ້າຍສົ່ງຮ່າງອັດຖິທ່ານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍຊີວິດໃນປາງສົງຄາມຢູ່ລາວ ປະຈຳສົກປີ 2024-2025 ຈາກພື້ນແຜ່ນດິນລາວ ເຂົ້າສູ່ສາທາລະນະລັດສັງຄົມນິຍົມຫວຽດນາມ ຂຶ້ນເປັນທາງການ ແລະ ສົມກຽດ. ໃຫ້ກຽດເຂົ້າຮ່ວມພິທີຂອງສະຫາຍ ສຸວັນນີ ໄຊຊະນະ ຮອງເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງບໍລິຄຳໄຊ, ສະຫາຍ ເຈືອງ ເຕີນທັງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປະຊາຊົນແຂວງ, ຫົວໜ້າຄະນະຊີ້ນຳ 515 ຄະນະກຳມະການປະຊາຊົນແຂວງຮ່າຕິ່ງ, ສະຫາຍ ຊົງເລົາ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ມີຄະນະປະຕິບັດງານທັງສອງຝ່າຍເຂົ້າຮ່ວມຢ່າງເປັນຂະບວນ. ຈາກນັ້ນກໍໄດ້ເຄື່ອນອັດຖິຈາກສະໂມສອນປົກຄອງແຂວງໄປຕາມເສັ້ນທາງເລກ 4B ສູ່ເສັ້ນທາງເລກທີ 13 ໃຕ້ ເພື່ອຈັດສົ່ງກັບຄືນປະເທດ, ກັບເມືອສູ່ປິຕຸພູມອັນແສນຮັກຂອງເພິ່ນ. ໂດຍມີພະນັກງານນັກຮົບ, ພໍ່ແມ່ປະຊາຊົນລາວບັນດາເຜົ່າຊາວແຂວງບໍລິຄຳໄຊ ຕະຫຼອດຮອດນ້ອງນ້ອຍນັກຮຽນນັກສຶກສາ ເຂົ້າຮ່ວມຮັບສົ່ງຕາມເສັ້ນທາງເທດສະບານແຂວງ, ບ້ານລຽບຕາມເສັ້ນທາງເມືອງປາກກະດິງ, ເມືອງຄຳເກີດ ໂດຍການໂບກມືອຳລາ, ຍົກທຸງຊາດລາວ, ທຸງຊາດຫວຽດນາມ ເລາະລຽບຕາມຂອບທາງດ້ວຍຄວາມຍິນດີ ນຳອັດຖິຈຳນວນສີ່ຮ່າງ. ໃນນັ້ນ ອັດຖິຂຸດຄົ້ນໄດ້ຈາກແຂວງບໍລິຄຳໄຊຈຳນວນສາມຮ່າງ, ຈາກນະຄອນຫຼວງວຽງຈັນຈຳນວນໜຶ່ງຮ່າງ, ໃນທ່າມກາງບັນຍາກາດແຫ່ງຄວາມໂສກເສົ້າເສຍໃຈ ແລະ ອາໄລອາວອນຢ່າງສຸດຊຶ້ງເຖິງດວງວິນຍານຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ໄດ້ເສຍຊີວິດຢູ່ໃນປາງສົງຄາມ ເພື່ອປະຕິບັດພັນທະສາກົນອັນສູງສົ່ງທີ່ໄດ້ພັດພາກຈາກພວກເຮົາໄປ ໂດຍບໍ່ມີວັນຫວນຄືນມາອີກ. ຂະບວນດັ່ງກ່າວໄດ້ມາຈັດພິທີໃຫ້ຄະນະພັກ, ຄະນະປົກຄອງເມືອງຄຳເກີດ ໄດ້ເຂົ້າໄວ້ອາໄລເຖິງດວງວິນຍານຂອງນັກຮົບປະຕິວັດຜູ້ກ້າຫານ ທີ່ຍອມເສຍສະຫຼະຊີວິດຂອງຕົນໃນປາງສົງຄາມ ຢູ່ທີ່ກອງບັນຊາການທະຫານເມືອງຄຳເກີດ, ດ່ານສາກົນນ້ຳພາວ ລາວ-ຫວຽດນາມ, ດ່ານສາກົນຫວຽດນາມ-ລາວ ເພື່ອໃຫ້ພະນັກງານລັດຖະກອນວິຊາການແຕ່ລະຫ້ອງການທັງສອງຝ່າຍ ໄດ້ກາບໄຫວ້ບູຊາ ຈາລຶກບຸນຄຸນ, ຄຸນງາມຄວາມດີຂອງຜູ້ສະຫຼະຊີວິດຕໍ່ປະເທດຊາດ, ຕໍ່ປະຊາຊົນທັງສອງຊາດລາວ-ຫວຽດນາມ. ຕະຫຼອດກ້າວສູ່ດິນແດນບ້ານເກີດ, ປະຊາຊົນບ້ານຕາມສາຍທາງດັ່ງກ່າວ ກໍໄດ້ມີພະນັກງານຜູ້ຊົງຄຸນວຸດທິ, ປະຊາຊົນຕະຫຼອດຮອດນັກຮຽນນັກສຶກສາເປັນຈຳນວນຫຼວງຫຼາຍ ມາຄອຍໂບກທຸງຊາດຕ້ອນຮັບບັນພະບຸລຸດຜູ້ກ້າຫານຕາມເສັ້ນທາງຫວຽດ-ລາວ ຕາແສງ ຈົງເຕີມ ກໍໄດ້ຈັດພິທີໃຫ້ຍາດພີ່ນ້ອງ, ນ້ອງນ້ອຍນັກຮຽນ, ປະຊາຊົນ ໄດ້ກາບໄຫວ້ບູຊາອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວອີກຄັ້ງໜຶ່ງ ດ້ວຍຄວາມໂສກເສົ້າອາໄລອາວອນຈາກຍາດພີ່ນ້ອງຮ່ວມຊາດດ້ວຍກັນ. ກ່ອນຈະເຄື່ອນອັດຖິເຂົ້າສູ່ສຸສານເນີມ ເມືອງເຮືອງເຊິນ ແຂວງຮ່າຕິ່ງ ຢ່າງເປັນທາງການ, ຕົກມາໃນຄ່ຳຄືນ ກໍໄດ້ມີການສວດມົນ ໄຕ້ທູບທຽນບູຊາ ພິທີທາງສາສະໜາຂອງຊາວຫວຽດນາມ, ໂດຍມີຄະນະປະຕິບັດງານພິເສດແຂວງບໍລິຄຳໄຊ, ຮ່າຕິ່ງ ແລະ ນະຄອນຫຼວງ ພ້ອມດ້ວຍມວນຊົນຊາວເມືອງເຮືອງເຊິນ ແຂວງຮ່າຕິ່ງ ເຂົ້າຮ່ວມເປັນຂະບວນຄຶກຄື້ນ. ມາໃນຕອນເຊົ້າຂອງວັນທີ 26 ພຶດສະພາ 2025 ກໍໄດ້ຈັດພິທີທາງສາສະໜາອີກຄັ້ງໜຶ່ງ, ນຳເອົາອັດຖິເຂົ້າໄວ້ສຸສານເນີມນັກຮົບນິລະນາມ ທີ່ເສຍສະຫຼະຊີວິດໃນປາງສົງຄາມ ດ້ວຍບັນຍາກາດທີ່ໂສກເສົ້າອາໄລອາວອນຢ່າງສຸດຊຶ້ງ.